ທຸກຄົນ ບັດນີ້ມາໂທຫາຕູ້ພາຍໃຫ້ແມ່ຮຽວ ຫຼືວ່າເອື້ອຍຮຽວເຮົານີ້ແຫຼະ ທຸກຄົນ ວ່າເພິ່ນຊິເປັນແນວໃດ ເພິ່ນຊິຢູ່ບໍ່ ຫຼືວ່າຈັ່ງໃດ. ບັດນີ້ມາໂທຫາຕູ້ພາຍກ່ອນທຸກຄົນ ວ່າເປັນຈັ່ງໃດ ເພິ່ນເຮັດງານຈັ່ງໃດ ເນາະ ບາດນີ້ເນາະ. ຕູ້ພາຍເອີຍ ຕູ້ພາຍ ວ່າເພິ່ນຊິຮັບຫຼືບໍ່ ທຸກຄົນມີແຕ່ລໍລຸ້ນວ່າເອື້ອຍຮຽວເຮົາກໍ ແຕ່ໄປນີ້ຍັງບໍ່ໄດ້ໂທຫາຈັກເທື່ອ ທຸກຄົນເອີຍ. ຊິເຮັດແນວໃດເນາະ. ຂໍອະໄພ ເບີທີ່ທ່ານກົດບໍ່ສາມາດຕິດຕໍ່ໄດ້. ເອົາແລ້ວ ກະລຸນາກົດໃໝ່ອີກຄັ້ງນະ. ເອົາແລ້ວ ຊິເຮັດແນວໃດເນາະບາດນີ້. ທາງນັ້ນກໍຢາກລໍຢູ່. ເພາະວ່າລາວຕິດງານເນາະ ຫັ້ນຫາກະ 12 ໂມງປາຍ. ເປັນແນວໃດອັນນີ້ ເບິ່ງ ລໍເບິ່ງອີກ. ຊິເວົ້າຄືເກົ່າບໍ່? ເອົາແລ້ວ ຈັ່ງເປັນແນວນີ້ບາດນີ້. ເວົ້າວ່າຢາກໃຫ້ໄປຮອດລະໂທແດ່ເດີວ່າ ໂທແດ່ ຢາກເວົ້ານຳຜູ້ສາວ. ມາຮອດລະພັດເຊີຍຢູ່ບາດນີ້ ປິດເຄື່ອງໃສ່ຊ້ຳ. ຂໍອະໄພ ເບີທີ່ທ່ານກົດບໍ່ສາມາດຕິດຕໍ່ໄດ້ ກະລຸນາກົດໃໝ່ອີກຄັ້ງນະ. Sorry. ເອົາແລ້ວ Sorry Sorry ບາດເຮັດແນວໃດ? ບໍ່ເຊື່ອແລ້ວເນາະ ເອື້ອຍຮຽວເຕັມທີ່ແລ້ວບັດນີ້ເນາະ. ເພິ່ນຊິຕົວະແທ້ແລ້ວ ຟັງເວົ້ານີ້ເຕັມທີ່ແລ້ວ. ເນາະ ຍາຍເນາະ ບໍ່ເຊື່ອແລ້ວເນາະ ບາດນີ້ເນາະ ຍາຍເນາະ. ບໍ່ເຊື່ອລາວແລ້ວບາດນີ້. ລາວເຮັດງານເນາະ ລາວເຮັດງານບໍ່ ລາວເຮັດງານບໍ່ ຫຼືວ່າແນວໃດ? ລາວຍັງເຮັດງານກະຢ່າລາວ. ເຫັນບໍ່ ຝົນຕົກເນາະ. ໂອ້ ທາງນັ້ນຍັງ ທາງນັ້ນຝົນຕົກ ຫຼືວ່າຝົນຕົກ ຫຼືວ່າຝົນຕົກ ຟ້າຮ້ອງບໍ່ ຫຼືວ່າແນວໃດ? ກໍມືດຕຶບຢູ່. ຢ້ານພາຍຸເຂົ້າ. ເອົາອີກບາດນີ້ ໂທອີກ ມັນຊິເປັນແນວໃດ? ນີ້ ໃຫ້ຟັງນຳກັນນີ້ ຊິເປັນແນວໃດ? ຕິດແມ້. ມືດໝົດ. ຕືດ ຕືດ. ຕິດບໍ່? ໂອ້ຍ ຕູ້ພາຍ ຈະມາເປັນແນວນີ້ຕູ້ ຢ້ານຂໍອະໄພຄືເກົ່າເດີ ເປັນແນວນີ້ນະ. ເຮັດໃສ່ໝໍ້ ຫັ້ນ ເບີທີ່ທ່ານກົດບໍ່ສາມາດຕິດຕໍ່ໄດ້. ຫັ້ນ ບໍ່ສາມາດຕິດຕໍ່ໄດ້ເທື່ອ ລາວປິດເຄື່ອງແລ້ວ. ບໍ່ ຫຼືວ່າແນວໃດ? ຫວ່າງໃດນີ້ນະ ມານະ ຂີ່ລົດ ຊິເຂົ້າຫຼັກ 3 ກຳລັງເດີນທາງມາໝໍ້ຫຼັກ 35 ນີ້ແຫຼະ. ຝົນຕົກ ແລ້ວພໍ່ຕູ້ພາຍໂທມາວ່າ ຊິໄປໃສ ໄປອັນນັ້ນແດ່ກວ່າ ວ່າໄປອັນຫາຜູ້ສາວໃຫ້ເຮົາແດ່ ວ່າຫາສາວຮຽວໃຫ້ແດ່ ວ່າແນວນີ້ນະ. ຢາກຄຸຍນຳ ວ່າຢາກລົມນຳ. ໂອ້ຍ ວ່າ ຝົນຕົກແລ້ວກໍຈະປິດເຄື່ອງເນາະ. ຕາຍແລ້ວ ຕາຍແລ້ວ ແນວນີ້ມາ ອຸດສ່າມາຮອດເຮືອນຜູ້ແສບຜູ້ສາວ. ມື້ໃໝ່ກໍໄດ້ວະ. ຟັງເບິ່ງໄປອີກກ່ອນຈັກໜ່ອຍ. ຟັງອີກຈັກໜ່ອຍ ຟັງອີກຈັກໜ່ອຍ ຟັງອີກຈັກໜ່ອຍ. ແຕ່ວ່າແບັດໂທລະສັບເພິ່ນນີ້ແຕ່ເກົ່ານີ້ແບບວ່າມັນຫຼຸດຫັ້ນນະ. ມັນຫຼຸດ ຈັກໂມງອັນນັ້ນເພິ່ນເຂົ້າເຮັດວຽກແຕ່ເກົ່າເພິ່ນເວົ້າ? ປະມານ 1 ໂມງນີ້ແຫຼະ. 1 ໂມງກະໝໍ້ແລ້ວເດ້ນີ້. ຫາກະ 12 ໂມງເຄິ່ງ. 12 ໂມງເຄິ່ງ ເຮັດໄດ້ຊະບັດນີ້. ໂອ້ ໂທອີກ ໂທອີກ. ໂທຄືເກົ່າເລີຍເນາະ. ມັນຊິເວົ້າຄືເກົ່າບໍ່ ຫຼືວ່າແນວໃດບາດນີ້? ທາງສູນເພິ່ນຊິວ່າປິດເຄື່ອງອີກບໍ່? ເຮັດແນວໃດບາດນີ້? ຢ້ານຝົນຕົກແຮງ ຄືວ່າລະ ທາງນັ້ນເຂົາປິດແລ້ວໃດ. ໂອ້ ແມ່ນແລ້ວ ມັນຢູ່ໃນຫົວພູຫົວຜາເນາະ ຢ້ານເດ້. ຂໍອະໄພອີກແລ້ວນີ້ນະ ດົນປານນີ້ເດ້. ຟ້າມາເຫຼື້ອມແຮງໜ້ອຍນີ້ເນາະ. ຂໍອະໄພ ເບີທີ່ທ່ານກົດບໍ່ສາມາດຕິດຕໍ່ໄດ້. ແນ່ ໂທຫາກໍບໍ່ໄດ້ ແລ້ວຊິເຮັດແນວໃດບາດນີ້? ເປັນແນວໃດທຸກຄົນ? ເປັນແນວໃດບາດນີ້ ໂທຫາກັນກໍບໍ່ໄດ້. ຮະ? ຊິຕິດຕໍ່ ຊິບໍ່ນ້ອຍໃຈຕູ້ເພິ່ນບໍ່? ນ້ອຍໃຈຫຍັງ ເພິ່ນໄປຫາເງິນເນາະ. ເພິ່ນໄປຫາເງິນເນາະ. ຕາມເພິ່ນ. ຕາມເພິ່ນເນາະ. ຕາມໃຈເພິ່ນແລ້ວເນາະ. ບໍ່ວ່າຕິ ຊິໄປຫາຜູ້ໃໝ່ ເພິ່ນປິດໂທລະສັບຖິ້ມ. ຫາກໍຫາແລ້ວເນາະ ນີ້ເຮັດໄດ້ເນາະ. ໂອ້ ຢູ່ ຖ້າຢູ່ໃນເຮືອນນີ້ມັນເປັນຫຍັງ? ຫາ ບໍ່ຮູ້ ນານເທົ່າໃດກໍຊິລໍ. ນານເທົ່າໃດກໍຊິລໍ ແມ່ນ. ແມ່ນ. ຝົນຕົກຟ້າລົງທີ່ໃດແລ້ວກໍປິດເຄື່ອງເລີຍເນາະ. ໂອ້ ໂດຍ ໂດຍ ໂດຍ. ໜ້າເຫັນໃຈເນາະ ທຸກຄົນເອີຍ. ໂທມາ ວ່າຊິໄດ້ຄຸຍກັນແທ້ໆມື້ນີ້ເນາະ. ແມ່ນ. ວ້າ ວ ບໍ່ໄດ້ຄຸຍດອກ ຝົນຕົກ. ຢ້ານຝົນຕົກແຮງນະ. ຕາຍແລ້ວນີ້ ມືດຢູ່ ເບິ່ງກ່ອນ. ທາງເຮົາກໍຍັງມືດຄືກັນ. ມືດຢູ່ດອກ ຫາຢ້ານວ່າພໍໄດ້ເປີດແດ່ໂທລະສັບກໍໄດ້. ໂອ້ຍ ເຂົາຢູ່ໄທ ເຂົາ ມັນຕົກແຮງແລ້ວເຂົາປິດແລ້ວໃດ. ຕູ້ພາຍ ລອງໂທອີກມະ ເປັນແນວໃດ? ໂທໄປໄດ້ເລີຍນີ້. ໂທແລ້ວ. ອັນນີ້ແມ່ນ ອຸດສ່າວ່າມາຮອດແລ້ວ ແມ່ຕູ້ລາວກໍຢາກໂທຢາກຄຸຍນຳຫັ້ນນະ. ແມ່ນ ເປັນແນວໃດ ແມ່ນ ທຸກຄົນຕ້ອງພະຍາຍາມນີ້ແຫຼະ. ຊິເວົ້າຄືເກົ່າບໍ່ ຫຼືວ່າແນວໃດ ຫຼືວ່າແບັດລາວຫຼຸດບໍ່ ຫຼືວ່າຈັ່ງໃດ ເຮົາກໍໄປລໍ. ຂໍອະໄພ ເບີທີ່ທ່ານກົດບໍ່ສາມາດຕິດຕໍ່ ຫາກບໍ່ໄດ້ ສະແດງວ່າປິດເຄື່ອງນີ້ ມັນເອີ້ນຢູ່. ມັນລຽກສາຍຢູ່. ປິດເຄື່ອງ. ປິດເຄື່ອງແລ້ວ. ເວົ້າວ່າຊິໄປ ໂທເຊົ້ານີ້ກໍໂທບໍ່ໄດ້ເດ້ ມາຮອດນີ້ລະໂທຫາ ໃກ້ຊິເຂົ້າຫຼັກສາມນີ້ຫວ່າງໃດນີ້. ລາວວ່າ ລາວວ່າຢາກໃຫ້ມາອັນຫາເຈົ້ານີ້ແຫຼະ. ລາວວ່າໄປຫາເອື້ອຍຫ່ຽວແດ່ ລາວວ່າ ໄປຫາສາວຫ່ຽວແດ່ ລາວວ່າ ລາວວ່າ ຢາກລົມນຳທາງໂທລະສັບກໍໄດ້ ລາວວ່າ ລາວເວົ້າແບບນີ້ ຢາກລົມນຳເຈົ້າ ໂຕນີ້ນະ. ເພາະວ່າເຮັດງານ ກໍຢ້ານລາວປິດເນາະ. ໂອ້ ບໍ່ວ່າແນວນີ້ ມາຮອດຄັກແນ່ ຝົນຕົກເນາະ ຊັ້ນລາວແຮງຢາກປາກ. ຈັ່ງວ່າຈັກຊິ ແຮງຢາກເວົ້າ ຈັກຊິເປັນແນວໃດ ຍັງວ່າແນວນີ້ນະ ຈັກຊິມີຂ່າວ ມີຂ່າວແນວໃດກັນ ຈັ່ງວ່າ. ຝົນຕົກ ໂອ້ຍ ໂອ້ ຈັ່ງວ່າລໍລຸ້ນ ລໍເບິ່ງ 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 ຊິເປັນແນວໃດອັນນີ້ນະ. ຄັນແມ່ນວ່າໂທຄຸຍກັນໄດ້ກະຍັງຊິຮູ້ວ່າເຮັດງານຫຍັງ ຊິໄດ້ຂຶ້ນມາບໍ່ ຫຼືວ່າເຮັດງານຢູ່ໃສ ເປັນແນວໃດຫັ້ນນະ. ແມ່ນ ຖາມຂ່າວ ຖາມຂ່າວກັນ. ແມ່ນ ວ່າເຮັດຫຍັງ ອັນນີ້ເປັນແນວໃດອັນນີ້ນະ. ໂອ້ຍ ເຮັດໃສ່ໝ້ອຍ ຢ່າ ມື້ໃໝ່ອີກ ມື້ໜ້າອີກເນາະ. ໂທ້ ລາວກໍຊິໂທມາແດດເນາະ. ອັນນີ້ຝົນຕົກ ມືດຝົນ ປົກກະຕິ ທາງເອື້ອຍຫ່ຽວ ທາງແມ່ຫ່ຽວເຮົາວ່າເຮັດແນວໃດ ຄັນແນວໃດກໍລໍເນາະ ລໍເພິ່ນຢູ່ເຮືອນນີ້ແຫຼະ. ລໍຢູ່ເຮືອນນີ້ໄປໃສ. ເຮົາ ຄົງເວົ້າກັບລາວແຫຼະເນາະ. ເວົ້າຕົກລົງກັນແລ້ວທຸກຄົນເອີຍ ວ່າໄປຫາເງິນມາແຕ່ງມາແປງ ມາສູ່ມາຂໍ ຈັກແນວໃດແລ້ວລະ ຈັກຫາເງິນແຕ່ງ ຈັກຫາເງິນໄປຈັ່ງ ບໍ່ຈັກນຳລາວເດີ. ອ້າວ ບອກກັນແລ້ວ ຢ້ານລາວປ່ຽນ ບໍ່ຈັກແລ້ວຂ້ອຍ ຢ້ານລາວປ່ຽນອົກປ່ຽນໃຈໄປທາງໃໝ່ເນາະ. ຫ່ຽວຫັ້ນບໍ່ຕົວະດອກ. ຢ້ານແຕ່ລາວປ່ຽນແປງແມ່ນບໍ່? ແມ່ນ. ຢ້ານໄປພໍ້ສາວນ້ອຍຄືເກົ່າແມ່ນບໍ່? ແລ້ວ ໄດ້ສາວນ້ອຍດຽວນີ້ເດີ ໄປຈັດບັກແປດດອກອີກເວນອີກ. ໂອ້ຍ ອຸນ້ຳຕູ້ພາຍຂ້ອຍນີ້ເດ້. ລາວມີ ໄປແລ້ວຊ່ວຍມ້ອຍແມ່ນບໍ່? ໄປເຈີແປດດອກມັນອີກແລ້ວ. ເອົາແລ້ວ ໂທມາແລ້ວລະວ່າ. ເອົາ ຮັບ ຮັບ ຮັບ. ຕູ້ພາຍ ອາໂລ ເອົາ ເວົ້າກັບ ເອົາ ເປັນແນວໃດຕູ້ ຕູ້ ເປັນແນວໃດ? ເອົາ ຄຸຍກັບອັນນີ້ແລ້ວ ກັບເອື້ອຍຫ່ຽວແດ່. ໄປເຮັດງານນັ້ນສະບາຍເລີຍເນາະ ໄປເຮັດງານນັ້ນສະບາຍເລີຍເນາະ. ນະ ຜູ້ສາວມີໂທລະສັບບໍ່? ໂອ້ຍ ເປັນໄຂ້ຈໍ ເຈັບຄໍ ຈົນປາກບໍ່ໄດ້ແລ້ວນີ້ເດີ. ເຈັບ ເປັນໄຂ້ ເປັນໄຂ້. ໂດຍ. ຫາໄປສັກຢາໃຫ້ລາວວ່າເປັນໄຂ້ກໍໄດ້. ໃຜສັກຢາໃຫ້? ໂອ້ຍ ສອງສາມມື້ກໍເມືອສັກຢາໃຫ້ມັນກໍເຊົາແຫຼະ. ໂອ້ຍ ເວົ້າໄປທົ່ວເນາະ ຕະຫຼົກເລີຍເນາະ. ງານຫຍັງບໍ່? ເຮັດງານຫຍັງ? ບໍ່ໄດ້ເຮັດງານຫຍັງແຫຼະ ນອນຢູ່ນີ້ລະ. ວ້າ ເວົ້າຄືແທ້ເນາະ ວ່ານອນຢູ່ ບໍ່ວ່າເດີ. ໄຂ້ເຖິງລະ ໄຂ້ 3 ເດືອນລະ 2 ເດືອນ 2 ມື້ວ່າ 3 ເດືອນ. ຂໍໂທດເດີ ຂໍໂທດ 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 ເວົ້າບໍ່ຖືກ. ຄິດຮອດເຈົ້າຫັ້ນແຫຼະ. ໂອ້ຍ ທຸກຄົນເລີຍ. ໂດຍ ເວົ້າ ຂໍໂທດ ຄິດຮອດເຈົ້າຫັ້ນແຫຼະ ເຈົ້າໄປບໍ່ບອກ ໄດ້ດີລືມກັນເດີ ມີເງິນແລ້ວໃຫ້ຜູ້ອື່ນເດີ. ຢ່າວ່າ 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 ວ່າໃຫ້ຄື ຄືໝົດເນາະ. ຝາກເອົາມາໃຫ້ເດີ ສັ່ງກັນເດີ ຝາກເອົາມາຕຳລົມເດີ ໃຫ້ກິນແດ່. ວ້າຍ ບໍ່ມີບ່ອນຝາກກໍຝາກຕຳລົມລະວ່າເນາະ. ໂອ້ຍ ກໍຝາກຕາມອາກາດຫັ້ນແຫຼະເນາະ. ກໍອີ່ຫຼີ ຄັນບໍ່ຝາກຂ້ອຍບໍ່ເຊື່ອດອກໄປ ຂ້ອຍບໍ່ເຊື່ອໃຈເຈົ້າດອກ. ບໍ່ ບໍ່ເຊື່ອແລ້ວກໍຢ່າແຫຼະ. ກໍຢ່າອີ່ຫຼີແຫຼະເນາະ ຄົງຈະບໍ່ຝາກເນາະ. ຜູ້ສາວລອງໃຈຕູ້ ຜູ້ສາວລອງໃຈຕູ້. ຮະ? ຜູ້ສາວລອງໃຈ. ໂດຍ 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 ໂດຍ. ເລີຍໃຫ້ຢູ່ບ້ານຄຳພົງແລ້ວຊື້ຢາໃຫ້. ໃຜ? ຝາກເດີເງິນຫັ້ນຊິສັກຢາ ບໍ່ສະບາຍ. ໂອ້ ຝາກແລ້ວໃຊ້ຢູ່ ຝາກຢູ່ດອນ ຂອງໄປເຮັດງານກໍຖ້າເງິນວ່າເນາະ ຖ້າຢາກໄດ້ເງິນເຈົ້າລະວ່າ.